ທ່ານນາງ ຄຳສອນ ຄຳພູມີ ຕາງໜ້າເຈົ້າຂອງຮ້ານເບຍວຸ້ນເຂົ້າປຸ້ນແຈ່ວຂີງ ໄດ້ໃຫ້ສຳພາດວ່າ ຮ້ານແຫ່ງນີ້ໄດ້ທຸ່ມງົບລົງທຶນກວ່າ 2 ລ້ານບາດ ເພື່ອສ້າງສະຖານທີ່ທີ່ທັນສະໄໝ ແລະ ສະດວກສະບາຍ, ໂດຍຈຸດເດັ່ນຂອງຮ້ານແມ່ນ ການຈັດສັນບັນຍາກາດແຄມແມ່ນ້ຳຂອງໃຫ້ເໝາະສົມສຳລັບການພັກຜ່ອນ ແລະ ຮັບປະທານອາຫານແບບຜ່ອນຄາຍ, ພ້ອມທັງມີຫ້ອງແອ ແລະ ຫ້ອງຄາຣາໂອເກະໃຫ້ບໍລິການຟຣີ ເພື່ອຮອງຮັບກຸ່ມລູກຄ້າຫຼາຍຮູບແບບ. ເຊິ່ງບ້ານຖິ່ນເພຍ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ແມ່ນໜຶ່ງໃນພື້ນທີ່ທີ່ຂຶ້ນຊື່ລືນາມດົນນານ ກ່ຽວກັບເຂົ້າປຸ້ນແຈ່ວຂີງ ອັນເປັນອາຫານພື້ນບ້ານທີ່ສະແດງເຖິງເອກະລັກວັດທະນະທຳກິນຢູ່ຂອງຄົນລາວ, ໂດຍມີລົດຊາດເຜັດ ແລະ ຫອມຂອງຂີງ ປະສົມປະສານກັບນ້ຳແຈ່ວທີ່ເຂັ້ມຂຸ້ນ ແລະ ເສັ້ນເຂົ້າປຸ້ນທີ່ນຸ້ມ, ເຮັດໃຫ້ເກີດລົດຊາດທີ່ເປັນເອກະລັກ ຈົນກາຍເປັນອາຫານຂຶ້ນຊື່ຂອງເມືອງນີ້. ດັ່ງນັ້ນ, ການເປີດຮ້ານເຂົ້າປຸ້ນແຈ່ວຂີງແຫ່ງນີ້ ບໍ່ພຽງແຕ່ເປັນການສ້າງທຸລະກິດ, ແຕ່ຍັງເປັນການສືບສານ ແລະ ອະນຸລັກອາຫານພື້ນບ້ານ ໃຫ້ຄົນຮຸ່ນໃໝ່ ແລະ ນັກທ່ອງທ່ຽວໄດ້ຮູ້ຈັກ ແລະ ສຳຜັດລົດຊາດແທ້ດັ້ງເດີມ. ເຊິ່ງທາງຮ້ານເນັ້ນຄຸນນະພາບອາຫານເປັນຫຼັກ, ໂດຍສະເພາະເມນູເຂົ້າປຸ້ນແຈ່ວຂີງສູດດັ້ງເດີມ ຄວບຄູ່ກັບອາຫານປີ້ງ ເຊັ່ນ ປີ້ງໄກ່ ແລະ ປີ້ງປາ ທີ່ນຳໃຊ້ວິທີອົບໂອ່ງ ເພື່ອໃຫ້ໄດ້ລົດຊາດເປັນເອກະລັກສະເພາະຂອງຮ້ານ. ພ້ອມກັນນີ້, ຮ້ານຍັງໄດ້ສ້າງວຽກເຮັດງານທຳໃຫ້ແກ່ປະຊາຊົນອ້ອມຂ້າງ, ໂດຍມີພະນັກງານ 12 ກວ່າຄົນ, ມີລາຍໄດ້ເພີ່ມຂຶ້ນ. ສະບາຍດີ. ຂ້າພະເຈົ້າແມ່ນຊື່ນາງຄຳສອນເນາະ, ຕາງໜ້າຮ້ານເຂົ້າປຸ້ນແຈ່ວຂີງເນາະ, ຮ້ານເບຍວຸ້ນເຂົ້າປຸ້ນແຈ່ວຂີງ. ອັນນີ້ເຮົາກໍເປັນຕາງໜ້າຂອງເຖົ້າແກ່ເພິ່ນເນາະ. ເຮົາຈະມາແນະນຳອາຫານທີ່ວ່າເປັນຫຼັກຂອງຮ້ານເຮົາ ກໍຄືມີເຂົ້າປຸ້ນແຈ່ວຂີງ ແລ້ວກໍມີປີ້ງໄກ່ ມີປີ້ງປາເນາະ, ແລ້ວກໍລວກຊີ້ນ ເຮົາຈະລວກໃສ່ຖົງ ລະຈະມີນ້ຳລວກຊີ້ນໃຫ້ພ້ອມເນາະ, ຖ້າວ່າຜູ້ໃດມັກໃສ່ນ້ຳລວກຊີ້ນກໍຈະໃສ່ໄດ້ເລີຍເນາະ. ປີ້ງໄກ່ຂອງເຮົາຈະເປັນປີ້ງໄກ່ທາປາແດກ ແລ້ວກະຈຸດສຳຄັນຂອງປີ້ງໄກ່ຂອງເຮົາຈະມີນ້ຳປາແດກ ແລ້ວກະຈະມີຫົວສີໄຄ ຈະມີໃບຂີ້ຫູດ ແລ້ວກະຫົວຂ່າ ເປັນຫົວກະທຽມ ແລ້ວກະມີກະປິເນາະ, ເຮົາຈະມາປັ່ນໃສ່ກັນເນາະ, ໃສ່ບັກພິກແຫ້ງ ແລ້ວເຮົາຈະມາທາເຄື່ອງປຸງຂອງມັນ, ແລ້ວກະແລ້ວແຕ່ລົດຊາດທີ່ເຮົາມັກ. ແຂກບາງຄົນອາດຈະມັກແບບຫວານ ຫຼືວ່າອາດຈະມັກແບບເຄັມ ເພິ່ນກະສັ່ງໄດ້ເນາະ ອັນນີ້ເນາະ. ແລ້ວກະປາຂອງເຮົາກະຈະມີເປັນຫົວສີໄຄ ເປັນຫົວຜັກບົ່ວ ແລ້ວກະມີໃບຂີ້ຫູດ, ເຮົາຈະມາປັ່ນໃສ່ກັນເນາະ, ໃສ່ແປ້ງນົວ ໃສ່ປາແດກ ແລ້ວເຮົາຈະຍັດໃສ່ທ້ອງປາເນາະ, ໃສ່ຫົວສີໄຄ ໃສ່ຫຍັງພ້ອມ, ມັນຈະມີກິ່ນຫອມ. ແລ້ວກະເຂົ້າປຸ້ນເຮົານີ້ຈະມີແຈ່ວຂີງ ໃສ່ຂີງ ໃສ່ບັກພິກແຫ້ງ ແລ້ວກະຈະໃສ່ຫົວກະທຽມໜ້ອຍໜຶ່ງ, ແລ້ວຈະມີຂຽບໝູ ແລ້ວກະມີຜັກລວກ ມີໝາກຖົ່ວງອກ ມີນີ້ລະທຸກຢ່າງທີ່ເຮົາໃສ່ ມັນແຊບມັນນົວເນາະ. ຮ້ານຂອງເຮົານີ້ຈະມີບໍລິການເດີ, ຈະມີຫ້ອງແອ ມີຫຍັງບໍລິການໃຫ້ຟຣີ. ເວລາມັນຮ້ອນມັນຫຍັງກະຂຶ້ນຫ້ອງແອໄດ້ເນາະ, ມີຄາຣາໂອເກະໃຫ້ຮ້ອງເພງພ້ອມເຈົ້າ. ແມ່ນແລ້ວ ເປັນສູດຕຳລັບມາຕັ້ງແຕ່ຕົ້ນຕຳລັບຂອງແຕ່ເຖົ້າແກ່ບູຮານເພິ່ນພາເຮັດມາແຕ່ກ່ອນເນາະເຈົ້າ. ເພາະວ່າອັນເອກະລັກຂອງບ້ານຫ້ອມເຮົາມາຕັ້ງແຕ່ໃດມາ ເພິ່ນກະເຮັດຕັ້ງແຕ່ເຂົ້າປຸ້ນມາຕັ້ງແຕ່ປູ່ຍ່າຕາຍາຍຂອງເຮົາແລ້ວເນາະ, ເພາະວ່າເພິ່ນເຮັດມາແຕ່ຕົ້ນພຸ້ນແລ້ວ, ແລ້ວຕົກລູກຕົກຫຼານມາເພິ່ນກະສືບທອດກັນມາເລີຍເນາະ. ລູກຄ້ານີ້ກະມື້ທຳມະດາກະຊິບໍ່ຄ່ອຍຫຼາຍປານໃດ, ແຕ່ວ່າເສົາອາທິດຫຼາຍ ມາເລື້ອຍໆ. ມີອັນນັ້ນ ປີ້ງປາເຮົາຈະອົບໃສ່ໂອ່ງ ແລ້ວກະໄກ່ເຮົານີ້ກະຈະປິ່ນໃສ່ເຕົາເອົາ, ເຮົາໃຊ້ໝຸນເອົາເຈົ້າ. ອັນອົບໂອ່ງນີ້ມັນຈະຫອມກວ່າ ລະຊີ້ນມັນກະຈະນຸ້ມ. ປີ້ງໄກ່ເຮົາກະຄືກັນ ມັນຈະສຸກສະເໝີ, ມັນຈະບໍ່ມີໝ່ອງສຸກໝ່ອງດິບ, ມັນຈະສຸກສະເໝີເລີຍ, ມັນຈະງາມ. ມີເມນູອາຫານຕາມສັ່ງ ຈະມີພວກອາຫານຕາມສັ່ງເພິ່ນຈະມີເບິດເນາະ, ທັງເຂົ້າຜັດອີ່ຫຍັງເພິ່ນກະສັ່ງໄດ້, ແລ້ວກະມີກຸ້ງແຊ່ນ້ຳປາກະມີ, ທອດເອັນເຫຼືອງ ໄສ້ງົວມີ. ນອກຈາກເຂົ້າປຸ້ນແຈ່ວຂີງເຮົາແລ້ວ ຈະມີຕຳບັກຫຸ່ງ ເຮົາຈະມີບໍລິການຕຳຟຣີເດີເຈົ້າເດີ. ຮ້ານເຂົ້າປຸ້ນແຈ່ວຂີງຂອງເຮົານີ້ ພິກັດຈະຕັ້ງຢູ່ບ້ານຖິ່ນເພຍ ຮ່ອມ 1 ເດີເຈົ້າ. ເຮົາຈະເຂົ້າມາ ຈະວ່າຈຳທາງຄູເລີຍ, ຂ້າມຄູມາກໍຈະແມ່ນຮ້ານນີ້ເລີຍເນາະ, ຈະມີຕຶກຫຼັງສີຂາວ ແລ້ວກໍຮ້ານເຮົາກໍຈະບ່ອນນີ້ເລີຍເຈົ້າ. ໂອກາດນີ້ ທ່ານຍັງໄດ້ຝາກເຊີນຊວນພໍ່ແມ່ພີ່ນ້ອງປະຊາຊົນ ແລະ ນັກທ່ອງທ່ຽວ ໃຫ້ເຂົ້າມາແວ່ຢ້ຽມຢາມ ແລະ ອຸດໜູນ ເພື່ອສຳຜັດລົດຊາດອາຫານ ພ້ອມກັບບັນຍາກາດສຸດຜ່ອນຄາຍແຄມແມ່ນ້ຳຂອງຕື່ມອີກ. ສະຖານທີ່ຂອງຮ້ານແມ່ນຕັ້ງຢູ່ບ້ານຖິ່ນເພຍ ຮ່ອມ 1 ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ໂນນ ແສງປັນຍາ ນາຍບ້ານດົງນ້ອຍ ໄດ້ລາຍງານກ່ຽວກັບຜົນສຳເລັດໃນການກໍ່ສ້າງເສັ້ນທາງເບຕົງເສີມເຫຼັກພາຍໃນບ້ານວ່າ ໃນຊຸມປີຜ່ານມາ, ອຳນາດການປົກຄອງບ້ານ ກໍຄືຊາວບ້ານພວກເຮົາ ໄດ້ສົມທົບແໜ້ນໃນການນຳພາປະຕິບັດ, ບູລະນະ, ສ້າງສາ, ພັດທະນາວັດວາອາຮາມ, ສ້ອມແປງຖະໜົນຫົນທາງພາຍໃນບ້ານ, ຈຶ່ງໄດ້ສຳເລັດໃນຫຼາຍດ້ານ ແລະ ທັງໄດ້ຈັດຕັ້ງບຸນປະຈຳປີຂຶ້ນ ເພື່ອຊອກຫາລາຍຮັບມາພັດທະນາສ້າງສາພື້ນຖານໂຄງລ່າງໃຫ້ມີສະພາບທີ່ສົມບູນຍິ່ງຂຶ້ນ, ເປັນຕົ້ນແມ່ນການກໍ່ສ້າງເສັ້ນທາງເບຕົງເຂົ້າບ້ານ ທີ່ມີຄວາມຍາວ ແລະ ມີມູນຄ່າຫຼາຍພໍສົມຄວນ. ປະຊາຊົນບ້ານດົງນ້ອຍໄດ້ສຸມໃສ່ໃນການກໍ່ສ້າງເສັ້ນທາງເບຕົງ ເຊິ່ງມີຄວາມຍາວທັງໝົດ 600 ແມັດ, ແບ່ງການກໍ່ສ້າງອອກເປັນສອງໄລຍະຄື ໄລຍະທີ 1 ມີຄວາມຍາວ 130 ແມັດ, ກວ້າງ 3 ແມັດ ແລະ ມີຄວາມໜາໂດຍສະເລ່ຍ 15 ຊັງຕີແມັດ, ໂດຍເລີ່ມແຕ່ວັນທີ 28 ມີນາ 2025, ລວມມູນຄ່າໃນການກໍ່ສ້າງທັງໝົດໃນໄລຍະທີ 1 ຈຳນວນ 107 ລ້ານກີບ ແລະ ໄລຍະທີ 2 ເຊິ່ງມີຄວາມຍາວ 530 ແມັດ, ຄວາມກວ້າງ 6 ແມັດ, ຄວາມໜາໂດຍສະເລ່ຍ 15 ຊັງຕີແມັດ, ນຳໃຊ້ທຶນທັງໝົດ 160 ລ້ານກີບ. ຈາກຜົນງານດັ່ງກ່າວນີ້ ໄດ້ສະແດງໃຫ້ເຫັນວ່າ ຄວາມສາມັກຄີຢູ່ບ່ອນໃດ, ຄວາມສຳເລັດຍ່ອມຢູ່ບ່ອນນັ້ນ. ດ້ວຍແຮງສັດທາແຫ່ງຄວາມສາມັກຄີ, ຄວາມເປັນຈິດໜຶ່ງໃຈດຽວກັນຂອງອຳນາດການປົກຄອງ, ພໍ່ແມ່ປະຊາຊົນຊາວບ້ານດົງນ້ອຍ ແລະ ການຊີ້ນຳນຳພາຢ່າງໃກ້ຊິດຂອງຄະນະນຳເມືອງອຸທຸມພອນ, ພວກເຮົາຈົ່ງເຊີດຊູນ້ຳໃຈແຫ່ງຄວາມສາມັກຄີນີ້ ພ້ອມກັນປົກປັກຮັກສາຮີດຄອງປະເພນີອັນດີງາມໄວ້ ໃຫ້ຄົນຮຸ່ນລູກຮຸ່ນຫຼານໄດ້ສືບທອດຕໍ່ໆກັນໄປ. ຈາກນັ້ນ, ໃນພິທີຍັງໄດ້ມອບໃບຍ້ອງຍໍສັນລະເສີນຕໍ່ບຸກຄົນດີເດັ່ນທີ່ໄດ້ປະກອບສ່ວນເຂົ້າໃນການສ້າງສາພັດທະນາບ້ານເມືອງ, ໂດຍສະເພາະກໍແມ່ນປະກອບສ່ວນສ້າງທາງເບຕົງເສີມເຫຼັກພາຍໃນບ້ານດົງນ້ອຍ, ໃຫ້ກຽດມອບໃບຍ້ອງຍໍໂດຍແມ່ນທ່ານ ໂພໄຊ ອິນທະວົງສາ. ພິທີຖະແຫຼງຂ່າວໄດ້ຈັດຂຶ້ນໃນວັນທີ 20 ເມສາ 2026 ນີ້ ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ມີຮອງຫົວໜ້າພະແນກ, ປະທານສະພາການຄ້າ, ປະທານບໍລິສັດລາວເວີນຈຳກັດ, ຫ້ອງການອຸດສາຫະກຳ ແລະ ການຄ້າເກົ້າຕົວເມືອງໃນນະຄອນຫຼວງວຽງຈັນ, ຂະແໜງການທີ່ກ່ຽວຂ້ອງທັງພາກລັດ ແລະ ພາກເອກະຊົນ, ຫົວໜ່ວຍທຸລະກິດ ແລະ ຄອບຄົວຕົວແບບເຂົ້າຮ່ວມ. ທ່ານນາງ ວັນມະນີ ພິມມະສານ ໄດ້ກ່າວວ່າ ງານວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ສິນຄ້າຄອບຄົວຕົວແບບຂອງນະຄອນຫຼວງວຽງຈັນ ຄັ້ງທີ 12 ປະຈຳປີ 2026 ທີ່ຈະຈັດຂຶ້ນໃນລະຫວ່າງວັນທີ 1 ຫາ 10 ພຶດສະພາ 2026 ເປັນເວລາ 10 ວັນ, ເຊິ່ງງານດັ່ງກ່າວແມ່ນຈະຈັດຂຶ້ນບົນພື້ນຖານຄວາມຮຽກຮ້ອງຕ້ອງການຂອງພາກທຸລະກິດໂອດອບ ແລະ MSMEs ໃນຂອບເຂດທົ່ວປະເທດ, ໂດຍສະເພາະໃນນະຄອນຫຼວງວຽງຈັນ, ເພື່ອເປັນບ່ອນແລກປ່ຽນຊື້ຂາຍ, ຖອດຖອນບົດຮຽນ, ເປັນບ່ອນໂຄສະນາເຜີຍແຜ່ຜະລິດຕະພັນສິນຄ້າ ແລະ ວັດທະນະທຳອັນໂດດເດັ່ນ ທີ່ເປັນອັນເອກອ້າງ ແລະ ພາກພູມໃຈຂອງຜູ້ປະກອບການໂອດອບ ແລະ MSMEs ໃນນະຄອນຫຼວງວຽງຈັນ ໃຫ້ແກ່ສັງຄົມ ແລະ ສາກົນໄດ້ຮັບຮູ້. ເຊິ່ງເວທີດັ່ງກ່າວແມ່ນຈະສົ່ງເສີມເອົາຜະລິດຕະພັນສິນຄ້າທີ່ກວມຢູ່ໃນບັນດາຂົງເຂດຫັດຖະກຳ, ອຸດສາຫະກຳປຸງແຕ່ງ ແລະ ກະສິກຳປຸງແຕ່ງ ທີ່ສາມາດຮັບໃຊ້ປິ່ນອ້ອມ ເພື່ອເປັນການໂຄສະນາດຶງດູດນັກທ່ອງທ່ຽວ ແລະ ນັກລົງທຶນທັງພາຍໃນ ແລະ ຕ່າງປະເທດ ໃຫ້ແກ່ມວນຊົນຜູ້ທີ່ມາທ່ຽວຊົມ ແລະ ດຳເນີນທຸລະກິດໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອຊ່ວຍກັນປະກອບສ່ວນສ້າງສາພັດທະນາປະເທດຊາດໃຫ້ນັບມື້ນັບຂະຫຍາຍຕົວ ແລະ ຈະເລີນຮຸ່ງເຮືອງຂຶ້ນ. ບັນຫາທ້າທາຍອີກອັນໜຶ່ງທີ່ເປັນອຸປະສັກ, ໂດຍສະເພາະແມ່ນຄວາມຫຍຸ້ງຍາກໃນການເຂົ້າເຖິງຕະຫຼາດທີ່ກວ້າງຂວາງ ແລະ ມີປະສິດທິຜົນ, ຄວາມຈຳກັດດ້ານແຫຼ່ງທຶນ ແລະ ການເຂົ້າເຖິງການບໍລິການທາງດ້ານການເງິນ, ພ້ອມທັງຄວາມສາມາດໃນການໂຄສະນາ ແລະ ນຳສະເໜີຜະລິດຕະພັນຂອງຕົນເອງໃຫ້ກັບຜູ້ບໍລິໂພກໃນຂອບເຂດທີ່ກວ້າງຂຶ້ນ. ນອກຈາກນີ້ຍັງຈະຊ່ວຍເປີດໂອກາດໃຫ້ກັບທຸລະກິດໂອດອບ ແລະ MSMEs ໃນນະຄອນຫຼວງວຽງຈັນ ໄດ້ຮັບຮູ້ຄວາມຕ້ອງການ ແລະ ມາດຕະຖານຂອງຕະຫຼາດຕ່າງປະເທດ, ຊຶ່ງຈະນຳໄປສູ່ການປັບປຸງຜະລິດຕະພັນ ແລະ ການບໍລິການໃຫ້ດີຂຶ້ນ ແລະ ຄາດຄະເນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດ ຫຼື ສິນຄ້າໂອດອບ ທີ່ຈະເຂົ້າຮ່ວມງານເພີ່ມຂຶ້ນ 5.5 ສ່ວນຮ້ອຍ. ຄາດຄະເນວ່າມວນຊົນຈະເຂົ້າຮ່ວມງານປະມານ 50,000 ຄົນໃນ 10 ວັນ. ມູນຄ່າໜຶ່ງເມືອງໜຶ່ງຜະລິດຕະພັນ ແລະ ສິນຄ້າຄອບຄົວຕົວແບບ ມາວາງຂາຍພາຍໃນງານຈຳນວນ 10 ວັນ, ມູນຄ່າ 4,500 ຕື້ກີບ. ເປົ້າໝາຍໃນການເຂົ້າຮ່ວມງານສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ຫຼື ສິນຄ້າໂອດອບ 70 ຫ້ອງ, ສິນຄ້າຄອບຄົວຕົວແບບ 50 ຫ້ອງ, ອຸດສາຫະກຳປຸງແຕ່ງ 20 ຫ້ອງ, ສະພາການຄ້າ ແລະ ອຸດສາຫະກຳ 10 ຫ້ອງ, ຫົວໜ່ວຍທຸລະກິດທ່ອງທ່ຽວຫ້າຫ້ອງ, ສິນຄ້າກະສິກຳ 10 ຫ້ອງ, ທະນາຄານ ຫ້ອງສາຍທິດຫ້າຫ້ອງ, ລວມທັງໝົດ 170 ຫ້ອງ. ສະຖານທີ່ ສູນວາງສະແດງສິນຄ້າລາວໄອເຕັກ ຕຶກເກົ່າ ທີ່ນະຄອນຫຼວງວຽງຈັນ. ການຈັດງານວາງສະແດງ ແລະ ຈຳໜ່າຍສິນຄ້າ ແມ່ນຈະເລີ່ມແຕ່ວັນທີ 1 ຫາວັນທີ 10 ພຶດສະພາ 2026 ນີ້. ພັນເອກ ຄຳສອນ ສີດາວົງ ຫົວໜ້າກົມຕຳຫຼວດຈະລາຈອນ ໄດ້ຖະແຫຼງຂ່າວຕໍ່ສື່ມວນຊົນໃນວັນທີ 20 ເມສາ 2026 ນີ້ວ່າ ໄລຍະສະຫຼອງປີໃໝ່ລາວ ພ.ສ. 2569 ໃນລະຫວ່າງວັນທີ 12 ຫາ 18 ເມສາ 2026 ທົ່ວປະເທດມີອຸບັດຕິເຫດເກີດຂຶ້ນທັງໝົດ 228 ຄັ້ງ, ບາດເຈັບ 362 ຄົນ, ເສຍຊີວິດ 23 ຄົນ. ໃນນັ້ນ, ແຂວງທີ່ມີອຸບັດຕິເຫດຫຼາຍກວ່າໝູ່ແມ່ນນະຄອນຫຼວງວຽງຈັນ 32 ຄັ້ງ, ເສຍຊີວິດຫົກຄົນ, ແຂວງວຽງຈັນ 31 ຄັ້ງ, ເສຍຊີວິດສອງຄົນ, ແຂວງສະຫວັນນະເຂດ 31 ຄັ້ງ, ບໍ່ມີຜູ້ເສຍຊີວິດ, ແຂວງຈຳປາສັກ 16 ຄັ້ງ, ເສຍຊີວິດຫ້າຄົນ, ແຂວງຫຼວງພະບາງ 15 ຄັ້ງ, ເສຍຊີວິດສອງຄົນ, ແຂວງອັດຕະປື 14 ຄັ້ງ, ບໍ່ມີຜູ້ເສຍຊີວິດ, ແຂວງອຸດົມໄຊ 13 ຄັ້ງ, ເສຍຊີວິດສອງຄົນ, ແຂວງບໍລິຄຳໄຊ 13 ຄັ້ງ, ບໍ່ມີຜູ້ເສຍຊີວິດ, ແຂວງສາລະວັນ 13 ຄັ້ງ, ເສຍຊີວິດໜຶ່ງຄົນ, ແຂວງຫຼວງນ້ຳທາ 11 ຄັ້ງ, ບໍ່ມີຜູ້ເສຍຊີວິດ, ແຂວງຄຳມ່ວນແປດຄັ້ງ, ເສຍຊີວິດສອງຄົນ, ແຂວງຜົ້ງສາລີຫົກຄັ້ງ, ບໍ່ມີຜູ້ເສຍຊີວິດ, ແຂວງເຊກອງຫ້າຄັ້ງ, ບໍ່ມີຜູ້ເສຍຊີວິດ, ແຂວງໄຊຍະບູລີສີ່ຄັ້ງ, ເສຍຊີວິດສອງຄົນ, ແຂວງບໍ່ແກ້ວສີ່ຄັ້ງ, ບໍ່ມີຜູ້ເສຍຊີວິດ, ແຂວງຫົວພັນສີ່ຄັ້ງ, ບໍ່ມີຜູ້ເສຍຊີວິດ, ແຂວງຊຽງຂວາງສາມຄັ້ງ, ເສຍຊີວິດໜຶ່ງຄົນ, ແຂວງໄຊສົມບູນໜຶ່ງຄັ້ງ, ບໍ່ມີຜູ້ເສຍຊີວິດ. ນອກນີ້ຍັງມີອຸບັດຕິເຫດເກີດຂຶ້ນຢູ່ທາງດ່ວນສອງຄັ້ງ, ບໍ່ມີຜູ້ເສຍຊີວິດ ແລະ ຢູ່ເຂດເສດຖະກິດພິເສດສາມຫຼ່ຽມຄຳສອງຄັ້ງ. ສຳລັບສາເຫດທີ່ພາໃຫ້ເກີດອຸບັດຕິເຫດ ສ່ວນໃຫຍ່ແມ່ນເກີດຈາກດື່ມສິ່ງມຶນເມົາແລ້ວຂັບ, ຂັບໄວເກີນກຳນົດ, ບໍ່ປ່ອຍສິດ, ແຊງບໍ່ຮັບປະກັນ, ປ່ຽນທິດທາງ ແລະ ອື່ນໆ. ທ່ານ ແສງສຸລິຍັນ ສິລິໂພຄາ ຮອງປະທານຄະນະກຳມະການປົກຄອງເມືອງສີໂຄດຕະບອງ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນ ໃນວັນທີ 21 ເມສາ 2026 ກ່ຽວກັບສະພາບຄວາມເສຍຫາຍຈາກເຫດການໄຟໄໝ້ລາມປ່າ ຢູ່ເຂດເມືອງສີໂຄດຕະບອງ ນະຄອນຫຼວງວຽງຈັນວ່າ ເຫດການໄຟໄໝ້ລາມປ່າໄດ້ເກີດຂຶ້ນໃນວັນທີ 9 ເມສາ 2026 ທີ່ຜ່ານມາ. ໃນນັ້ນລວມມີທັງໝົດສາມຈຸດໃຫຍ່ຄື ຈຸດທີ່ໄດ້ຮັບຄວາມເສຍຫາຍໜັກໜ່ວງທີ່ສຸດແມ່ນຢູ່ດ່ານນ້ຳກ້ຽງ, ບ້ານຫ້ວຍຫ້ອມ, ເຂດພູພະນັງ, ເສຍຫາຍປະມານ 50 ເຮັກຕາ. ຈຸດຫ້ວຍເຫ້ຍ, ບ້ານຫ້ວຍຫ້ອມ ປະມານ 20 ກວ່າເຮັກຕາ, ຈຸດເຂດບ້ານອ່າງໃຫຍ່ ປະມານ 10 ກວ່າເຮັກຕາ. ນອກຈາກນີ້ຍັງມີຈຸດເຂດບ້ານໜອງບຶກ ເຊິ່ງເກີດຈາກການຈູດຕໍເຟືອງໃນທົ່ງນາ. ດັ່ງທີ່ພວກເຮົາຮັບຊາບນຳກັນແລ້ວວ່າ ໃນໄລຍະປັດຈຸບັນນີ້ກໍແມ່ນຢູ່ໃນຊ່ວງລະດູແລ້ງ, ອາກາດຢູ່ພາຍໃນເມືອງສີໂຄດຕະບອງ ໂດຍສະເພາະກະຈຸດທີ່ວ່າມີຄວາມຫຼໍ່ແຫຼມ ຫຼືວ່າຈຸດທີ່ມັກເກີດອັກຄີໄຟ, ໄຟໄໝ້ລາມປ່າໃນແຕ່ລະປີຫັ້ນເນາະ, ເຊິ່ງຄະນະຮັບຜິດຊອບຂັ້ນເມືອງກໍໄດ້ລົງໄປເຜີຍແຜ່ ໂດຍໄດ້ນຳເອົາຄຳສັ່ງເລກທີ 15 ຂອງນາຍົກລັດຖະມົນຕີເນາະ ວ່າດ້ວຍການເພີ່ມທະວີເຂັ້ມງວດໃນການຄຸ້ມຄອງ ແລະ ກວດກາປ່າໄມ້, ແລະ ກະຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ສະບັບເລກທີ 1083 ລົງວັນທີ 2 ຕຸລາ 2025 ວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ, ເຊິ່ງແມ່ນວ່າພວກເຮົາໄດ້ໂຄສະນາເຜີຍແຜ່ເນາະ, ຖືວ່າເຖິງແມ່ນວ່າເຮົາໄດ້ໂຄສະນາເຜີຍແຜ່ນິຕິກຳດັ່ງກ່າວແລ້ວເນາະ, ແຕ່ເນາະ ກໍຍັງມີສະພາບປາກົດການເກີດຂຶ້ນ, ໂດຍສະເພາະກໍແມ່ນໄຟໄໝ້ລາມປ່າເນາະ, ເຊິ່ງມີຢູ່ຈຳນວນສາມຈຸດເນາະ ສຳລັບໄຟໄໝ້ລາມປ່າຫັ້ນ, ເຊິ່ງເຮັດໃຫ້ເກີດມົນລະພິດ ຫຼືວ່າຝຸ່ນ PM ນີ້ເກີດຂຶ້ນຈຳນວນຫຼວງຫຼາຍໃນພື້ນທີ່ເນາະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເນາະ. ເຊິ່ງໃນນີ້ຂ້າພະເຈົ້າຂໍລາຍງານຈຸດທີ່ເກີດຂຶ້ນເນາະ, ຈຸດທີໜຶ່ງກໍແມ່ນຢູ່ດ່ານນ້ຳກ້ຽງເນາະ, ບ້ານຫ້ວຍຫ້ອມ ເຂດພູພະນັງ ມີຄວາມເສຍຫາຍປະມານ 50 ກວ່າເຮັກຕາ. ຈຸດທີສອງ ຢູ່ຫ້ວຍເຫ້ຍ ບ້ານຫ້ວຍຫ້ອມ ເຂດພູພະນັງ ຢູ່ບໍລິເວນກ້ອງແລວສາຍໄຟ ໄຟຟ້າແຮງສູງ 230 ກິໂລໂວນເນາະ, ເຊິ່ງເກີດຄວາມເສຍຫາຍປະມານ 20 ກວ່າເຮັກຕາ. ຈຸດທີສາມ ຢູ່ພູພະນັງ ເຂດບ້ານອ່າງໃຫຍ່ ຢູ່ບໍລິເວນດ່ານປ່າໂຈດ ເສຍຫາຍປະມານ 10 ກວ່າເຮັກຕາ. ໃນຈຳນວນໄຟໄໝ້ແມ່ນນອນຢູ່ໃນປ່າພູພະນັງທັງເບິດເນາະ ຖືວ່າບໍ່ມີເຂດບ້ານເຮືອນຂອງພໍ່ແມ່ປະຊາຊົນ. ແລະ ສຳລັບຈຸດທີສີ່ ກໍແມ່ນຢູ່ບ້ານໜອງບຶກເນາະ ບ້ານໜອງບຶກ ໄດ້ມີບຸກຄົນຈຳນວນໜຶ່ງຫັ້ນແຫຼະ ລັກຈູດຕໍເຟືອງເນາະ ເພື່ອກະກຽມເຮັດນາໃນຊ່ວງລະດູຝົນ ເຊິ່ງວ່າມີຢູ່ຈຳນວນຢູ່ 8 ໄຮ່ເນາະ. ສຳລັບການນຳໃຊ້ກຳລັງເຂົ້າມອດໄຟເນາະ ໃນຜ່ານມານີ້ ໂດຍລວມກໍແມ່ນໄດ້ນຳໃຊ້ພະນັກງານຢູ່ໃນຄະນະກຳມະການຕ້ານໄຟໄໝ້ລາມປ່າຫັ້ນ ເຊິ່ງມີຢູ່ທະຫານເມືອງນີ້ 47 ສະຫາຍ, ຫ້ອງການກະສິກຳປ່າໄມ້ເມືອງ ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ 30 ກວ່າສະຫາຍ, ຫ້ອງວ່າການປົກຄອງເມືອງ 13 ສະຫາຍ ແລະ ອາສາສະໝັກປ່າໄມ້ຂັ້ນບ້ານນີ້ແມ່ນມີຈຳນວນຢູ່ 20 ກວ່າສະຫາຍເນາະ. ຖືວ່າມາຮອດປັດຈຸບັນນີ້ແມ່ນສາມາດມອດໄຟໄໝ້ລາມປ່າ ແລະ ກໍໄໝ້ທົ່ງນາທີ່ເກີດຂຶ້ນໃນຈຳນວນສີ່ຈຸດນີ້ ສາມາດມອດໄດ້ເບິດທຸກຈຸດ 100% ເນາະ. ສຳລັບມາດຕະການຕໍ່ຜູ້ລະເມີດເນາະ ຖ້າວ່າພົບເຫັນ ແມ່ນຈະໄດ້ນຳເອົາຜູ້ທີ່ວ່າຈູດຫັ້ນແຫຼະ ມາເຮັດບົດບັນທຶກສຶກສາອົບຮົມ ກ່າວເຕືອນ ແລ້ວກໍກ້າວໄປສູ່ການປັບໃໝຕາມລະບຽບການ. ສຳລັບຢູ່ຈຸດຢູ່ບ້ານໜອງບຶກເນາະ ທົ່ງນາ ການຈູດທົ່ງນາຢູ່ບ້ານໜອງບຶກ ເພື່ອເຮັດໄຮ່ເຮັດນາໃນລະດູຝົນນີ້ ກໍແມ່ນທາງບ້ານກໍໄດ້ນຳເອົາໂຕຜູ້ທີ່ວ່າຈູດທົ່ງນາດັ່ງກ່າວຫັ້ນ ມາເຮັດບົດບັນທຶກສຶກສາອົບຮົມກ່າວເຕືອນເນາະ ພ້ອມທັງດຳເນີນການປັບໃໝຕາມລະບຽບກົດໝາຍເນາະ. ສະນັ້ນ ຂ້າພະເຈົ້າໃນນາມຕາງໜ້າອົງການປົກຄອງເມືອງ ຂໍຮຽກຮ້ອງມາຍັງປະຊາຊົນບັນດາເຜົ່າເນາະ ທີ່ດຳລົງຊີວິດຢູ່ເມືອງສີໂຄດຕະບອງ ກໍຄືນະຄອນຫຼວງວຽງຈັນ ຈົ່ງພ້ອມກັນຈັດຕັ້ງປະຕິບັດຕາມມະຕິ ຕາມຄຳສັ່ງ ຂໍ້ຕົກລົງຕ່າງໆ ຫຼືວ່ານິຕິກຳຕ່າງໆ ທີ່ຂັ້ນເທິງໄດ້ລົງເຜີຍແຜ່ໃຫ້ເນາະ ໃຫ້ໄດ້ຮັບຜົນດີ ແລະ ພ້ອມກັນນັ້ນກໍຊ່ວຍກັນເປັນຫູເປັນຕາ ຫາກພົບເຫັນບຸກຄົນທີ່ວ່າລະເມີດໃນການຈູດປ່າເນາະ ຈູດຂີ້ເຫຍື້ອອື່ນໆ ກໍຕ້ອງໄດ້ແຈ້ງຫາພາກສ່ວນກ່ຽວຂ້ອງໃຫ້ລົງມາກວດກາ ເພື່ອບໍ່ໃຫ້ເກີດສະພາບໄຟໄໝ້ລຸກລາມເກີດຂຶ້ນ. ຕໍ່ກັບກໍລະນີຈູດຕໍເຟືອງ ເຮັດໃຫ້ໄຟໄໝ້ທົ່ງນາຢູ່ເຂດບ້ານໜອງບຶກ, ທາງອົງການປົກຄອງບ້ານໄດ້ນຳເອົາຕົວຜູ້ກະທຳຜິດມາເຮັດບົດບັນທຶກສຶກສາອົບຮົມ, ກ່າວເຕືອນ ແລະ ປັບໃໝຕາມລະບຽບກົດໝາຍ. ພ້ອມກັນນີ້, ທາງອົງການປົກຄອງເມືອງຍັງໄດ້ຮຽກຮ້ອງໃຫ້ປະຊາຊົນຈົ່ງພ້ອມກັນປະຕິບັດຕາມມະຕິ, ຄຳສັ່ງ, ແຈ້ງການ ແລະ ຂໍ້ຕົກລົງຕ່າງໆ ທີ່ຂັ້ນເທິງໄດ້ລົງເຜີຍແຜ່ໃຫ້ຮັບຮູ້ຢ່າງເຂັ້ມງວດ, ພ້ອມທັງຂໍໃຫ້ຊ່ວຍກັນເປັນຫູເປັນຕາ, ຫາກພົບການລະເມີດຈູດປ່າ, ຈູດຂີ້ເຫຍື້ອ ກໍສາມາດແຈ້ງຫາຄະນະຮັບຜິດຊອບໄພພິບັດເມືອງສີໂຄດຕະບອງ ໄດ້ທີ່ເບີ 233-33363 ຕະຫຼອດ 24 ຊົ່ວໂມງ ເພື່ອຮ່ວມກັນຮັກສາສິ່ງແວດລ້ອມ ແລະ ຈັດຕັ້ງປະຕິບັດຄຳຂວັນ 6 ສ ຂອງນະຄອນຫຼວງຈັນ ວາງອອກໃຫ້ປາກົດຜົນເປັນຈິງ, ແນໃສ່ເຮັດໃຫ້ເມືອງສີໂຄດຕະບອງ ກໍຄືນະຄອນຫຼວງຈັນ ເປັນເມືອງທີ່ໜ້າຢູ່ ແລະ ມີຄວາມຍືນຍົງ. ເຈົ້າ ທ່ານຜູ້ຊົມ ແລະ ຂ່າວຕໍ່ໄປນີ້ຈະພາທ່ານຜູ້ຊົມມາຕິດຕາມ ທ່ານ ກົງກວນ ປະທານບໍລິສັດອະສັງຫາລິມະຊັບ ພ້ອມດ້ວຍຄອບຄົວ ໄດ້ນຳເອົາເຄື່ອງຊ່ວຍເຫຼືອປະເພດເຂົ້າສານ ແລະ ອາຫານແຫ້ງຕ່າງໆ ນຳໄປມອບໃຫ້ກັບຄອບຄົວທີ່ວ່າຂາດເຂີນຢູ່ບ້ານນາໄຮ ຈຳນວນຫົກຄອບຄົວ ແລະ ບ້ານຖິ່ນແທນອີກສອງຄອບຄົວ. ວັນທີ 20 ເມສາ 2026 ທ່ານ ບົວໄຊ ລຸນນະວົງສາ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ ພ້ອມດ້ວຍພາກສ່ວນນັກທຸລະກິດ, ທ່ານ ກົງກວນ ປະທານບໍລິສັດອະສັງຫາລິມະຊັບຈຳກັດຜູ້ດຽວ ແລະ ຄອບຄົວຂອງເພິ່ນ ແມ່ນໄດ້ນຳເອົາເຄື່ອງຊ່ວຍເຫຼືອປະເພດເຂົ້າສານ ແລະ ອາຫານແຫ້ງຕ່າງໆ ເພື່ອນຳໄປຊ່ວຍເຫຼືອຄອບຄົວທີ່ຂາດເຂີນ ຢູ່ບ້ານນາໄຮ ຈຳນວນຫົກຄອບຄົວ ແລະ ບ້ານຖິ່ນແທນອີກສອງຄອບຄົວ ທີ່ເປັນຄອບຄົວປ່ຽວພອຍຂາດເຂີນ ແລະ ເປັນອຳມະພາດ ຂາດເສົາຫຼັກໃນຄອບຄົວ, ເຊິ່ງໄດ້ເຮັດໃຫ້ການດຳລົງຊີວິດຂອງເຂົາເຈົ້າມີຄວາມລຳບາກຫຼາຍ, ເນື່ອງຈາກສະພາບ ແລະ ເສດຖະກິດໃນປັດຈຸບັນແມ່ນໄດ້ສົ່ງຜົນກະທົບໃນທຸກດ້ານ, ໂດຍສະເພາະແມ່ນອາຫານເຂົ້າກິນ ແລະ ນ້ຳດື່ມທີ່ເປັນສິ່ງສຳຄັນທີ່ສຸດ ທີ່ເຂົາເຈົ້າທີ່ມີຄວາມຕ້ອງການນ້ຳໃຈຈາກສັງຄົມ, ຜູ້ໃຈບຸນທີ່ຈະມາຊ່ວຍແບ່ງປັນບັນເທົາຄວາມທຸກຍາກນັ້ນໃຫ້ເບົາບາງລົງ. ດັ່ງນັ້ນ, ດ້ວຍຄວາມເປັນຫ່ວງເປັນໃຍຈາກການນຳເມືອງຫາດຊາຍຟອງ ແລະ ການຈັດຕັ້ງບ້ານທີ່ກ່ຽວຂ້ອງ ໄດ້ກາຍເປັນສ່ວນໜຶ່ງໃນການຕິດຕາມ ແລະ ເກັບກຳໃຫ້ຂໍ້ມູນຕໍ່ການຈັດຕັ້ງຂັ້ນເມືອງເພື່ອຮັບຮູ້, ຈຶ່ງນຳໄປສູ່ການປຸກລະດົມຊຸກຍູ້ໃຫ້ການຊ່ວຍເຫຼືອຈາກພາກສ່ວນນັກທຸລະກິດສາຍບຸນຈາກສັງຄົມ, ເຊິ່ງໃນນັ້ນກໍແມ່ນທ່ານ ກົງກວນ ປະທານບໍລິສັດອະສັງຫາລິມະຊັບຈຳກັດຜູ້ດຽວ ພ້ອມຄອບຄົວ, ເຊິ່ງໄດ້ນຳເອົາເງິນຕົນເອງໄປຊື້ເຂົ້າສານອາຫານແຫ້ງ ເພື່ອນຳໄປມອບໃຫ້ກັບແຕ່ລະຄອບຄົວທີ່ຂາດເຂີນ ໃຫ້ໄດ້ຮັບພ້ອມກັນຢ່າງເຖິງທີ່. ຈາກການໃຫ້ຮູ້ຂໍ້ມູນຂອງການຈັດຕັ້ງບ້ານນາໄຮ ໃຫ້ຮູ້ວ່າ ທາງບໍລິສັດກົງກວນອະສັງຫາລິມະຊັບແມ່ນໄດ້ເລີ່ມໃຫ້ການຊ່ວຍເຫຼືອຕໍ່ຄອບຄົວທີ່ຂາດເຂີນຢູ່ບ້ານນາໄຮມາແຕ່ປີ 2023 ແລະ ໄດ້ມອບການຊ່ວຍເຫຼືອທັງໝົດມີສີ່ຄອບຄົວ, ເຊິ່ງການຊ່ວຍເຫຼືອດັ່ງກ່າວນັ້ນແມ່ນໄດ້ປະຕິບັດມາທຸກເດືອນ, ໂດຍມູນຄ່າໃນປີທຳອິດແມ່ນ 12 ລ້ານກີບ, ຈົນມາຮອດປີ 2024 ຫາ 2025 ແລະ ຕົກມາໃນປີ 2026 ນີ້, ການຊ່ວຍເຫຼືອດັ່ງກ່າວແມ່ນໄດ້ເພີ່ມຂຶ້ນອີກສອງຄອບຄົວ ເປັນຫົກຄອບຄົວ, ສັງລວມເປັນມູນຄ່າການຊ່ວຍເຫຼືອທັງໝົດໃນໄລຍະຜ່ານມາແມ່ນ 76 ລ້ານກີບ. ສ່ວນອີກສອງຄອບຄົວທີ່ຂາດເຂີນຢູ່ບ້ານຖິ່ນແທນນັ້ນ ແມ່ນໄດ້ໃຫ້ການຊ່ວຍເຫຼືອເປັນປີທຳອິດ, ໂດຍທ່ານ ກົງກວນ ປະທານບໍລິສັດ ຍັງໄດ້ກ່າວຕື່ມວ່າ ໃນໄລຍະຫຼາຍປີທີ່ຜ່ານມານັ້ນ, ຕົນເອງແມ່ນໄດ້ມອບການຊ່ວຍເຫຼືອໃຫ້ກັບຄອບຄົວເດັກນ້ອຍຂາດເຂີນຈາກຕ່າງແຂວງ ເປັນທຶນການສຶກສາຈຳນວນໜຶ່ງ ແລະ ຍັງໄດ້ປຸກເຮືອນໃຫ້ຄອບຄົວທີ່ຂາດເຂີນອີກຫົກຫຼັງ, ໂດຍມີມູນຄ່າທັງໝົດ 870 ລ້ານກີບ. ສ່ວນສາເຫດທີ່ເຮັດໃຫ້ທ່ານ ກົງກວນ ຢາກຊ່ວຍເຫຼືອຄອບຄົວທີ່ຂາດເຂີນ ກໍຍ້ອນວ່າ ຕົນມີແນວຄິດຢາກເຜື່ອແຜ່ຊ່ວຍເຫຼືອແບ່ງປັນໃຫ້ກັບສັງຄົມ, ໂດຍສະເພາະແມ່ນຄອບຄົວທີ່ຂາດເຂີນຢ່າງແທ້ຈິງ ທີ່ມີຄວາມຈຳເປັນທີ່ສຸດ, ເປັນຄອບຄົວທີ່ປ່ຽວພອຍທີ່ບໍ່ສາມາດຫາລ້ຽງດູດ້ວຍຕົນເອງໄດ້. ໃນຕອນໜ້ານີ້ ຍັງຈະໃຫ້ການຊ່ວຍເຫຼືອທີ່ດີໆແບບນີ້ໄປຕະຫຼອດ. ພັນໂທ ສຸກໄລວັນ ແກ້ວດວງສີ ຮອງປະທານກວດກາຄະນະພັກ ກອງບັນຊາການ, ຮອງຫົວໜ້າຫ້ອງການເມືອງປ້ອງກັນຄວາມສະຫງົບແຂວງບໍລິຄຳໄຊ ໄດ້ກ່າວວ່າ ແຮງບັນດານໃຈໃນການເຮັດສວນແບບກະເສດປະສົມປະສານ ປູກຝັງລ້ຽງສັດ ແມ່ນຍ້ອນວ່າຕົນເອງເປັນຄົນມັກປູກ, ມັກລ້ຽງ ແລະ ຍ້ອນວ່າສະພາບເສດຖະກິດມີການປ່ຽນແປງ, ເຂົ້າປາອາຫານ, ວັດຖຸອຸປະກອນທີ່ນຳໃຊ້ໃນຊີວິດປະຈຳວັນນັບມື້ລາຄາສູງຂຶ້ນ, ຈຶ່ງໄດ້ມີການປຶກສາຫາລືກັບຄອບຄົວ ຊອກຫາຊ່ອງທາງສ້າງລາຍຮັບເພີ່ມ ເພື່ອແກ້ໄຂຊີວິດການເປັນຢູ່ຂອງຄອບຄົວໃຫ້ນັບມື້ດີຂຶ້ນ. ພາຍຫຼັງທີ່ມີການປຶກສາຫາລືກັບຄອບຄົວ ເຫັນວ່າມີຄວາມເຫັນດີເຫັນພ້ອມ, ຈຶ່ງໄດ້ມີການຕັດສິນໃຈເຮັດສວນແບບກະເສດປະສົມ, ໂດຍມີການປູກຝັງ, ລ້ຽງສັດ ແລະ ໄດ້ເລີ່ມລົງມືປະຕິບັດຈັດຕັ້ງມາຕັ້ງແຕ່ປີ 2020. ສ່ວນທຶນທີ່ນຳໃຊ້ເຂົ້າໃນການເຮັດສວນປູກຝັງລ້ຽງສັດ ແມ່ນເງິນທີ່ໄດ້ຈາກການຄ້າຂາຍຂອງຄອບຄົວ ແລະ ສ່ວນໜຶ່ງໄດ້ມາຈາກການເກັບຖອນເງິນເດືອນຂອງຕົນເອງ. ໃນເບື້ອງຕົ້ນໄດ້ມີການລົງທຶນຊື້ດິນເພື່ອເຮັດສວນ ແລະ ຈົກໜອງປາຈຳນວນສາມໜອງ, ຕົ້ນທຶນທັງໝົດ 300 ລ້ານກີບ ເພື່ອລ້ຽງປາເຄິງ, ປາແຂ້, ປາດຸກ ແລະ ປານິນ. ນອກຈາກນັ້ນຍັງມີການລ້ຽງກົບ ແລະ ເພາະພັນລູກກົບນ້ອຍຂາຍ. ສ່ວນຕະຫຼາດໃນການຈຳໜ່າຍແມ່ນຕະຫຼາດທົ່ວໄປ, ພ້ອມທັງປ້ອນເຂົ້າໂຮງຮຽນປ້ອງກັນຄວາມສະຫງົບຊັ້ນຕົ້ນເລກ 4, ຄ້າຍຄຸມຂັງດັດສ້າງປ້ອງກັນຄວາມສະຫງົບແຂວງ ແລະ ປ້ອນເຂົ້າຮ້ານອາຫານຂອງຄອບຄົວ. ສະເລ່ຍລາຍຮັບຈາກການລ້ຽງກົບ, ເພາະພັນລູກກົບນ້ອຍ ແລະ ລ້ຽງປາຂາຍປະມານ 70 ລ້ານກີບຕໍ່ປີ. ນອກຈາກການລ້ຽງປາ, ລ້ຽງກົບ ແລະ ເພາະພັນລູກກົບນ້ອຍຂາຍແລ້ວ, ຄອບຄົວພັນໂທ ສຸກໄລວັນ ແກ້ວດວງສີ ຍັງໄດ້ລ້ຽງເປັດ, ລ້ຽງໄກ່, ປູກໄມ້ໃຫ້ໝາກຫຼາຍຊະນິດ ເປັນຕົ້ນແມ່ນໝາກພ້າວ, ໝາກນັດ, ໝາກມັງກອນ, ໝາກມີ້, ໝາກກ້ວຍ ແລະ ອື່ນໆ ສາມາດນຳໄປຂາຍ ແລະ ສ້າງລາຍຮັບໄດ້ຫຼາຍພໍສົມຄວນໃນແຕ່ລະປີ. ສຳລັບທິດທາງແຜນການໃນຕໍ່ໜ້າ, ເພິ່ນຍັງຈະສືບຕໍ່ສຸມໃສ່ໃນການປູກຝັງລ້ຽງສັດ, ເອົາໃຈໃສ່ໃນການບົວລະບັດປົກປັກຮັກສາເຄື່ອງປູກຂອງຝັງທີ່ມີຢູ່ແລ້ວ ໃຫ້ມີການເຕີບໃຫຍ່ຂະຫຍາຍຕົວດີຂຶ້ນໄປເລື້ອຍໆ. ສ່ວນກິດຈະກຳຫຼັກໆທີ່ສຸມໃສ່ໃນຕໍ່ໜ້າ ແມ່ນເຫັນວ່າການເພາະພັນລູກກົບນ້ອຍຂາຍ ແມ່ນມີຄວາມຕ້ອງການຫຼາຍໃນທ້ອງຕະຫຼາດ, ສະນັ້ນຈຶ່ງຈະມີການຂະຫຍາຍເພີ່ມໃຫ້ໄດ້ຢ່າງຕ່ຳ 100,000 ໂຕຕໍ່ປີ, ລາຄາ 1,000 ກີບຕໍ່ໂຕ, ຕົກເປັນເງິນປະມານ 100 ລ້ານກີບຕໍ່ປີ. ຈະສືບຕໍ່ຂະຫຍາຍ ແລະ ລ້ຽງກົບຂາຍໃຫ້ໄດ້ 10,000 ໂຕຕໍ່ປີ, ນ້ຳໜັກປະມານ 1000 ກິໂລກຣາມ, ລາຄາຂາຍກົບ 60,000 ກີບຕໍ່ກິໂລກຣາມ ຫຼື ປະມານ 60 ລ້ານກີບຕໍ່ປີ. ສະເລ່ຍລາຍຮັບລວມຈາກການລ້ຽງກົບ ແລະ ເພາະພັນລູກກົບນ້ອຍຂາຍໃຫ້ໄດ້ 160 ລ້ານກີບຕໍ່ປີ, ຍັງບໍ່ລວມລາຍຮັບຈາກການຂາຍເຄື່ອງປູກຂອງຝັງອື່ນໆອີກຈຳນວນໜຶ່ງ. ຜ່ານການເກັບລາຍຮັບຈາກການເຮັດສວນປູກຝັງລ້ຽງສັດ, ການເກັບທ້ອນຈາກເງິນເດືອນ ແລະ ລາຍຮັບຈາກການຄ້າຂາຍຂອງຄອບຄົວໄລຍະ 5 ປີຜ່ານມາ, ຈຶ່ງສາມາດສ້າງເຮືອນສວນມູນຄ່າ 700 ລ້ານກວ່າກີບໄດ້ໜຶ່ງຫຼັງ. ທັງໝົດນັ້ນໄດ້ມາຈາກຄວາມຂະຫຍັນບຸກບືນສູ້ຊົນຂອງຕົນເອງ ແລະ ຄອບຄົວ. ມາຮອດປັດຈຸບັນເຫັນວ່າຄອບຄົວພັນໂທ ສຸກໄລວັນ ແກ້ວດວງສີ ສາມາດກຸ້ມຕົນເອງ, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ ຕາມແນວທາງຂອງພັກລັດວາງອອກ ແລະ ກາຍເປັນຄອບຄົວຕົວແບບທີ່ດີໃຫ້ແກ່ນາຍ ແລະ ພົນຕຳຫຼວດໃນກຳລັງປ້ອງກັນຄວາມສະຫງົບອີກດ້ວຍ. 21 ເມສາ 2026 ພົນເອກ ຄຳລຽງ ອຸທະໄກສອນ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ຊີ້ນຳວຽກງານຢູ່ກະຊວງເຕັກໂນໂລຊີ ແລະ ການສື່ສານ, ໂດຍໃຫ້ການຕ້ອນຮັບຂອງປະລິນຍາເອກ ສັນຕິສຸກ ສິມມາລະວົງ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ພ້ອມດ້ວຍບັນດາຮອງລັດຖະມົນຕີ, ຫົວໜ້າຫ້ອງການ, ກົມ, ສູນ, ສະຖາບັນ, ອົງການອ້ອມຂ້າງກະຊວງເຂົ້າຮ່ວມ. ໂອກາດນີ້, ທ່ານລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ລາຍງານໂດຍຫຍໍ້ການຈັດຕັ້ງປະຕິບັດວຽກງານຂອງກະຊວງເຕັກໂນໂລຊີ ແລະ ການສື່ສານ ໄລຍະ 5 ປີ 2021 ຫາ 2025 ແລະ ທິດທາງແຜນການໄລຍະ 5 ປີ 2026-2030 ຕໍ່ທ່ານຮອງນາຍົກລັດຖະມົນຕີຊາບ, ເຊິ່ງສະແດງອອກແຕ່ລະດ້ານຄື ດ້ານວຽກງານວິຊາສະເພາະກໍມີຜົນງານພົ້ນເດັ່ນຫຼາຍດ້ານ, ສະແດງອອກເຊັ່ນ ການພັດທະນາລະບົບບໍລິຫານລັດໃຫ້ເປັນທັນສະໄໝ, ລະບົບຫ້ອງການເອເລັກໂຕນິກໄດ້ຂະຫຍາຍໄປ 44 ຫ້ອງການ, ມີ 13.2 ພັນກວ່າບັນຊີ, ລະບົບຈົດໝາຍເອເລັກໂຕນິກໄດ້ຂະຫຍາຍໄປ 49 ພາກສ່ວນ, ມີ 5.5 ພັນກວ່າບັນຊີ, ລະບົບສື່ສານພາກລັດ ມີການນຳໃຊ້ 24.2 ພັນກວ່າບັນຊີ, ລະບົບຈັດເກັບ ແລະ ນຳໃຊ້ເອກະສານຮ່ວມກັນຂອງພາກລັດ ມີການນຳໃຊ້ 15.2 ພັນກວ່າບັນຊີ, ລະບົບກອງປະຊຸມທາງໄກ 42 ພາກສ່ວນ ແລະ ມີຜູ້ນຳໃຊ້ທັງໝົດ 20.8 ພັນກວ່າບັນຊີ, ການຄຸ້ມຄອງຄື້ນຄວາມຖີ່ວິທະຍຸສື່ສານ, ຍຶດອຸປະກອນສື່ສານຜ່ານດາວທຽມຕຳແໜ່ງວົງໂຄຈອນຕ່ຳ ທີ່ມີການລັກລອບນຳເຂົ້າ ແລະ ຮື້ຖອນອຸປະກອນສື່ສານດັ່ງກ່າວ ທີ່ມີການລັກລອບນຳໃຊ້ໃນຂົງເຂດຕ່າງໆ. ການຄຸ້ມຄອງອິນເຕີເນັດ ແລະ ຄວາມປອດໄພໄຊເບີ ກໍໄດ້ເປີດໃຊ້ສູນຕ້ານການຫຼອກລວງທາງອອນລາຍ AOC 1533 ມາຮອດປັດຈຸບັນສາມາດຮັບແຈ້ງ 700 ກວ່າຄັ້ງ ແລະ ປິດຄະດີໄດ້ 300 ກວ່າກໍລະນີ ແລະ ວຽກງານອື່ນໆອີກ. ຈາກນັ້ນ, ທ່ານຍັງໄດ້ວາງທິດທາງແຜນການໃນຕໍ່ໜ້າ. ໃນຕອນທ້າຍຂອງກອງປະຊຸມຍັງໄດ້ເປັນກຽດຮັບຟັງການໂອ້ລົມຂອງທ່ານຮອງນາຍົກລັດຖະມົນຕີ, ເຊິ່ງເຕັມໄປດ້ວຍຄວາມໝາຍຄວາມສຳຄັນຢ່າງຍິ່ງ ເພື່ອນຳໄປຈັດຕັ້ງຜັນຂະຫຍາຍເຂົ້າສູ່ການປະຕິບັດວຽກງານຂອງຂະແໜງການໃຫ້ເກີດດອກອອກຜົນ. ພາຍຫຼັງສຳເລັດກອງປະຊຸມ, ຄະນະຍັງໄດ້ຢ້ຽມຊົມຫ້ອງປະຕິບັດການຂອງກະຊວງເຕັກໂນໂລຊີ ແລະ ການສື່ສານ ເຊັ່ນ ສູນຕ້ານການຫຼອກລວງທາງອອນລາຍ ສາຍດ່ວນ 1533, ຈຸດເຊື່ອມຕໍ່ພິເສດ ປກຊ-ປກສ, ລະບົບຄຸ້ມຄອງ ແລະ ສູນປະຕິບັດການຄວາມປອດໄພທາງໄຊເບີ. ກອງປະຊຸມໄດ້ຈັດຂຶ້ນໃນວັນທີ 22 ເມສາ 2026 ນີ້ ຢູ່ທີ່ສະພາປະຊາຊົນແຂວງຄຳມ່ວນ, ໂດຍການເປັນປະທານຂອງທ່ານ ສະເຫຼີມສັກ ແກ້ວຈັນທະລາ ຫົວໜ້າຫ້ອງວ່າການສະພາປະຊາຊົນແຂວງຄຳມ່ວນ, ທ່ານ ບົວພັນ ແສງຈັນ ຮອງປະທານສະພາປະຊາຊົນແຂວງຄຳມ່ວນ, ມີບັນດາທ່ານຄະນະປະຈຳສະພາປະຊາຊົນຂັ້ນແຂວງ, ຄະນະກຳມະການຂອງສະພາປະຊາຊົນແຂວງ, ຫົວໜ້າຂະແໜງ, ຮອງຂະແໜງ ພ້ອມດ້ວຍພະນັກງານວິຊາການເຂົ້າຮ່ວມ. ທ່ານ ສຸກສົມພອນ ແສງອາລຸນ ຮອງຫົວໜ້າຫ້ອງວ່າການສະພາປະຊາຊົນແຂວງຄຳມ່ວນ ໄດ້ຜ່ານບົດລາຍງານໂດຍສັງເຂບ ກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານຂອງຫ້ອງວ່າການສະພາປະຊາຊົນແຂວງຄຳມ່ວນ ປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ເຊິ່ງໄດ້ຍົກໃຫ້ເຫັນເຖິງວຽກງານທີ່ພົ້ນເດັ່ນໃນໄລຍະທີ່ຜ່ານມາ, ໂດຍສະເພາະແມ່ນໄດ້ເອົາໃຈໃສ່ເປັນເສນາທິການໃຫ້ແກ່ຄະນະພັກ, ຄະນະປະຈຳສະພາປະຊາຊົນແຂວງ ໃນການສຶກສາອົບຮົມການເມືອງແນວຄິດ ໃຫ້ແກ່ບັນດາພະນັກງານວິຊາການພາຍໃນສະພາປະຊາຊົນຂັ້ນແຂວງ, ໂດຍຮູບການນຳເອົາແນວທາງ, ແຜນນະໂຍບາຍ, ມະຕິຄຳສັ່ງ ແລະ ເອກະສານທີ່ສຳຄັນຂອງພັກລັດ ມາຈັດຕັ້ງເຊື່ອມຊຶມຢ່າງກວ້າງຂວາງ ແລະ ເລິກເຊິ່ງ, ເປັນເສນາທິການໃຫ້ແກ່ສະພາປະຊາຊົນຂັ້ນແຂວງ ເອົາໃຈໃສ່ໃນການເປັນເຈົ້າການ ກະກຽມຄວາມພ້ອມຮອບດ້ານ ໃຫ້ແກ່ການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1, ສະໄໝສາມັນເທື່ອທີ 9 ຫາເທື່ອທີ 10 ຂອງສະພາປະຊາຊົນແຂວງຄຳມ່ວນຊຸດທີ 4, ໂດຍສະເພາະການເຂົ້າຮ່ວມໃນຄະນະຮັບຜິດຊອບຊີ້ນຳ ແລະ ອະນຸກຳມະການຕ່າງໆ ດ້ວຍການເກັບກຳຂໍ້ມູນ, ຄົ້ນຄວ້າສັງລວມ ແລະ ຮ່າງບັນດາເອກະສານຕ່າງໆ. ພ້ອມກັນນີ້, ກອງປະຊຸມຍັງໄດ້ເຜີຍແຜ່ມະຕິວ່າດ້ວຍການປະສານງານລະຫວ່າງຫ້ອງວ່າການກັບຄະນະກຳມະການຂອງສະພາປະຊາຊົນແຂວງຄຳມ່ວນ ແລະ ມະຕິວ່າດ້ວຍການປັບປຸງໂຄງປະກອບກົງຈັກ ແລະ ບຸກຄະລາກອນຂອງຂະແໜງການຊ່ວຍວຽກພາຍໃນສະພາປະຊາຊົນແຂວງ. ໃນໂອກາດເຂົ້າຮ່ວມກອງປະຊຸມໃນຄັ້ງນີ້, ທ່ານ ບົວພັນ ແສງຈັນ ກໍໄດ້ມີຄຳເຫັນເພື່ອເປັນທິດຊີ້ນຳໃນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າ, ເຊິ່ງທ່ານໄດ້ສະແດງຄວາມຍ້ອງຍໍ ແລະ ຊົມເຊີຍຕໍ່ກັບຜົນງານທີ່ຫ້ອງວ່າການສະພາປະຊາຊົນແຂວງຄຳມ່ວນ ຍາດຜົນງານມາໄດ້ອັນພົ້ນເດັ່ນມາຫຼາຍດ້ານ ຕະຫຼອດໄລຍະ 1 ປີທີ່ຜ່ານມາ. ພ້ອມກັນນັ້ນ, ທ່ານໄດ້ເນັ້ນໜັກໃຫ້ບັນດາສະມາຊິກພັກ ແລະ ພະນັກງານລັດຖະກອນ ຈົ່ງສືບຕໍ່ຮັກສາບຸນເຊື້ອ ແລະ ເພີ່ມທະວີຄວາມສາມາດໃນການຈັດຕັ້ງປະຕິບັດພາລະບົດບາດ, ສິດ ແລະ ໜ້າທີ່ເປັນເສນາທິການຮອບດ້ານໃຫ້ແກ່ສະພາປະຊາຊົນຂັ້ນແຂວງ, ຄະນະປະຈຳສະພາປະຊາຊົນຂັ້ນແຂວງ, ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ ແລະ ຄະນະສະມາຊິກສະພາປະຊາຊົນຂັ້ນແຂວງ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານມີຜົນສຳເລັດ ແລະ ມີປະສິດທິພາບສູງ.